ໄຟຟ້າລຸ້ນ M7 ສະເປັກຂອງຕົວລົດຈະເປັນແນວໃດນັ້ນ ດຽວເຮົາມາເບິ່ງພ້ອມກັນເລີຍທຸກຄົນ. ເລີ່ມຈາກການອອກແບບຂອງເຈົ້າ M7 ກັນກ່ອນເນາະ. M7 ຈະມີຄວາມໂມເດີນເນາະ ມີຄວາມຫຼໍ່ເທ່ເນາະ ຜູ້ຍິງຂີ່ໄດ້ ຜູ້ຊາຍຂີ່ໄດ້ເນາະ ແລະ ເປັນອີກໜຶ່ງລຸ້ນທີ່ຂາຍດີຂອງທາງຮ້ານເມກາຂອງພວກເຮົາເລີຍ. ສຳລັບສະເປັກທີ່ເພິ່ນໃຫ້ມາເນາະ ຈະເປັນມໍເຕີ 1500 ວັດ ສາມາດເຮັດຄວາມໄວໄດ້ຢູ່ທີ່ 60 ກິໂລແມັດຕໍ່ຊົ່ວໂມງ. ແບັດເຕີຣີເນາະ ໃນເວີຊັນໜຶ່ງເພິ່ນຈະເລືອກໃຊ້ແບັດ Lead Acid ເນາະ ເປັນແບັດຕະກົ່ວກົດເນາະ 72 ໂວນ 20 ແອມ ສາກເຕັມໄປໄດ້ 50 ຫາ 70 ກິໂລແມັດ. ເວີຊັນສອງເນາະ ຕົວແບັດກໍຈະໃຫຍ່ຂຶ້ນເນາະ ຈະເປັນແບັດ 72 ໂວນ 32 ແອມ ໄລຍະທາງຈະເປັນ 80 ຫາ 110 ເນາະ ຄືລູກຄ້າສາມາດເລືອກໄດ້ ເພາະວ່າເຮົາຈະມີສອງຊອຍໃຫ້ລູກຄ້າເລືອກ ຫຼືວ່າມີສອງສະເປັກໃຫ້ເລືອກນັ້ນເອງເນາະ. ບໍດີ້ພາຍນອກທຸກຢ່າງຈະຄືກັນເນາະ ຕ່າງແຄ່ແບັດເຕີຣີເທົ່ານັ້ນ. ດຽວເຮົາມາເບິ່ງໃນສ່ວນຂອງລະບົບໄຟກັນກ່ອນເນາະ. ລະບົບໄຟເປັນອີ່ຫຍັງທີ່ແບບມັກແຮງເນາະ ສຳລັບລຸ້ນນີ້. ໄຟໜ້າ ແລະ ຫຼັງເພິ່ນຈະໃຫ້ມາແບບ Full LED ເລີຍເນາະ. ອັນນີ້ຈະເປັນໄຟຫຼີ່ ໄຟຫຼັກເນາະ ຂອງເພິ່ນ ໄຟຫຼີ່ ໄຟຫຼັກເນາະ ປະມານນີ້. ມີໄຟຕາຕ່ຳຕາສູງເນາະ ແລ້ວກໍໄຟຂໍທາງມາໃຫ້ພ້ອມ. ໄຟຂໍທາງ ໄຟສັນຍານກໍຈະຢູ່ດ້ານນີ້ເນາະ. ຕົວນີ້ຈະເປັນເສັ້ນແຖບແບບນີ້ເນາະ ເບິ່ງສວຍງາມ. ເຮົາມາເບິ່ງທີ່ຕົວໜ້າຈໍກັນເນາະ. ໜ້າຈໍທີ່ເພິ່ນໃຫ້ມາກໍຈະເປັນໜ້າຈໍ LCD ເນາະ ສະແດງຫຍັງແດ່ ກໍຈະມີຄວາມໄວກິໂລແມັດຕໍ່ຊົ່ວໂມງເນາະ ແຖບແບັດເຕີຣີ ສະຖານະແບັດເນາະ ກະແສໄຟໂວນເທດ ແລ້ວກະເກຍເນາະ. ເວລາທີ່ເຮົາບິດເນາະ ຄວາມໄວກໍຈະໂຊຢູ່ໜ້າຈໍແບບນີ້. ຕົວນີ້ຄວາມໄວ 60 ຄືເປັນຄວາມໄວຕົວຈິງທີ່ໄດ້ເດີທຸກຄົນ ບໍ່ແມ່ນຄວາມໄວໜ້າຈໍເນາະ ເພາະວ່າສ່ວນຫຼາຍຮ້ານເຮົາຈະແຈ້ງຄວາມໄວຕົວຈິງທີ່ວ່າສາມາດທົດສອບໄດ້ເນາະ. ປະມານນີ້. ອັນນີ້ເກຍ 3 ກໍຄືແມັກສະປີດແລ້ວເນາະ. ມໍເຕີຢູ່ດ້ານໃດເນາະ? ຫຼາຍຄົນມັກຈະຖາມມາຕະຫຼອດວ່າ ມໍເຕີຂອງລົດໄຟຟ້າຢູ່ໃສ? ຢູ່ລໍ້ຫຼັງແບບນີ້ເລີຍທຸກຄົນເນາະ. ເພິ່ນເອີ້ນວ່າຮັບມໍເຕີເດີເນາະ ຈະຢູ່ລໍ້ຫຼັງແບບນີ້ເນາະ ຄືເປັນຮັບມໍເຕີ ແລ້ວກໍໃສ່ຕົວຢາງເຂົ້າໄປເລີຍເນາະ. ປະມານນີ້. ສ່ວນຢາງກໍຈະເປັນຢາງຂະໜາດ 3.5 ເນາະ ຂອບ 10 ນິ້ວທຸກຄົນ. ລະບົບເບກເນາະ ດ້ານໜ້າ ແລະ ຫຼັງເນາະ ຈະເປັນດິສເບກ. ມາເບິ່ງດ້ານນີ້ເນາະ ດິສເບກຫຼັງ ແລ້ວກໍດິສເບກໜ້າ. ລຸ້ນນີ້ຮອງຮັບນ້ຳໜັກຜູ້ຂັບຂີ່ໄດ້ຢູ່ທີ່ 200 ກິໂລເນາະທຸກຄົນ. ນີ້ ດິສດ້ານໜ້າ ມາເບິ່ງດ້ານນີ້ເລີຍ. ແລ້ວກໍແມັກທີ່ເພິ່ນໃຫ້ມາຈະເປັນແບບອາລູມິນຽມພ້ອມເດີທຸກຄົນເດີເນາະ. ຢາງໜ້າ ແລະ ຫຼັງຈະຂະໜາດເທົ່າກັນເລີຍເນາະ 3.5 ຂອບ 10 ນິ້ວ ເປັນຢາງຕັນ ບໍ່ມີຢາງໃນເດີທຸກຄົນເດີ. ລົດຈັກໄຟຟ້າເຮົາບໍ່ຈຳເປັນຕ້ອງໄປໃສ່ຢາງໃນເນາະ ເພາະວ່າເພິ່ນອອກແບບມາໃຫ້ບໍ່ມີຢາງໃນຢູ່ແລ້ວເນາະ. ແມັກກໍຈະເປັນອາລູມິນຽມສີດຳງາມໆແບບນີ້ເລີຍ. ແລ້ວກໍມາເບິ່ງທີ່ຕົວຢູບັອກເນາະ ຢູບັອກກໍໃຫ້ມາເລິກເນາະທຸກຄົນ. ອຸປະກອນທີ່ມາໃນເຊັດເນາະ ກໍຈະມີທີ່ອີງຄົນຊ້ອນເນາະ ມີຊຸດກະແຈທູນຄິດໃຫ້ເນາະ ມີແວ່ນໃຫ້ເນາະ ເປັນແບບສະປອດ ແລ້ວກໍມີຜ້າປົກບ່ອນຢຽບຄົນຂັບເນາະໃຫ້ ແລ້ວກໍຢູບັອກເລິກ ໃສ່ເຄື່ອງໄດ້ຫຼາຍ ໃສ່ໝວກກັນນັອກໄດ້ເນາະທຸກຄົນ. ສ່ວນອັນນີ້ຈະເປັນເບຣກເກີເນາະ ຫຼືວ່າສະວິດຕັດລະບົບໄຟນັ້ນເອງເນາະ. ມັນຈະມີອອນອອຟ ເວລາເຮົາຈະລ້າງລົດໃຫ້ປິດສະວິດອອຟກ່ອນເນາະ ຫຼືວ່າບໍ່ໄດ້ໃຊ້ງານຫຼາຍວັນ ເຮົາປິດໄວ້. ເວລາເຮົາຈະໃຊ້ງານ ຫຼືເຮົາຈະສາກ ເຮົາກໍຕ້ອງເປີດເນາະ. ຄັນເຮົາບໍ່ເປີດສະວິດອອນ ຈະສາກໄຟບໍ່ເຂົ້າເນາະ. ແຕ່ວ່າຄັນບໍ່ໄດ້ໃຊ້ງານຫຼາຍວັນ ແບບ 14 ວັນເລີຍ ຫຍັງແບບນີ້ ຈະແນະນຳໃຫ້ສາກເດີທຸກຄົນເນາະ ບໍ່ໃຫ້ຈອດຖິ້ມໄວ້ເປັນເດືອນເນາະ. ບາງຄົນນະ ບໍ່ໄດ້ໃຊ້ງານລົດຊິ ຈອດປະໄວ້ເປັນເດືອນ ອັນນີ້ແບັດຈະຄາຍປະຈຸເບິດເລີຍເນາະ. ສະນັ້ນຕ້ອງສາກທຸກໆ 2 ອາທິດເນາະ ຖ້າວ່າບໍ່ໄດ້ໃຊ້ງານ. ແລ້ວກໍບ່ອນສາກເນາະທຸກຄົນ ບ່ອນສາກຂອງເພິ່ນຈະຢູ່ຈຸດນີ້ເດີ ສຳລັບ M7 ເນາະ. ເຮົາເປີດຝາຂຶ້ນ ຈະມີພອດ USB ແລ້ວກໍພອດສາກໃຫ້ເນາະ. ເປີດຝາຂຶ້ນ ແລ້ວກໍສຽບສາຍສາກເນາະ ສຽບເຂົ້າໄປເລີຍນີ້ເນາະ ບ່ອນລົດເລີຍ ບ່ອນສາກລົດເລີຍ. ໂອເຄ ແລ້ວກໍອີກສ່ວນໜຶ່ງເນາະ ເຮົາກໍສຽບປັກໄຟບ້ານໄດ້ເລີຍ ພ່ວງປັກສຽບກໍໄດ້ ແຕ່ວ່າຄັນແນະນຳໃຫ້ຖືກຕ້ອງທີ່ສຸດກໍສຽບປັກທີ່ມັນຕິດກັບໄຟບ້ານ ກັບປັກຜະໜັງບ້ານ. ກະແຈເນາະ ເພິ່ນກໍມີມາໃຫ້ສອງ ນີ້ທຸກຄົນ ມີຣີໂມດສອງ ແລ້ວກະກະແຈສອງເນາະ. ສາມາດສະຕາດດ້ວຍຣີໂມດໄດ້ເນາະ ກົດປຸ່ມນີ້ສອງຄັ້ງເນາະ ປຸ່ມສາຍຟ້າ ໜຶ່ງ ສອງ ຈະເປັນການສະຕາດລົດ. ຖ້າວ່າເຮົາເປີດດ້ວຍຣີໂມດ ເຮົາຕ້ອງປິດດ້ວຍຣີໂມດ. ເວລາປິດໃຫ້ກົດປຸ່ມນີ້ໜຶ່ງຄັ້ງ. ແລ້ວກະທາງເທິງຈະເປັນກັນຂະໂມຍເນາະ ຫຼືວ່າລັອກອາລາມນັ້ນເອງ. ກົດໜຶ່ງຄັ້ງປຶບ ຖ້າມີຄົນມາສຳຜັດລົດເຮົາເນາະ ຕົວລົດກໍຈະດັງໃຫ້ ປະມານນີ້ ເປັນການເຊບນັ້ນເອງເນາະ. ຄືສາມາດລັອກຄໍກໍໄດ້ເນາະ ຫຼືວ່າລັອກອາລາມກໍໄດ້ເນາະ ໄດ້ສອງວິທີ. ເວລາປິດກໍກົດປຸ່ມດຽວກັນກັບຕົວທີ່ເຮົາປິດລົດເນາະ ປຸ່ມນີ້. ສະຕາດກົດສອງບາດ ອັນນີ້ປິດລົດກົດບາດດຽວ ແລ້ວກໍເປີດອາລາມກໍກົດບາດດຽວ. ອັນນີ້ຈະເປັນການຄົ້ນຫາລົດເນາະ ບາງເທື່ອເຮົາຈອດຢູ່ລານຈອດລົດຊິ ເຮົາບໍ່ເຫັນລົດຊິນະ ເຮົາກົດຕົວນີ້ເນາະ ຈະເປັນການຊອກຫາລົດວ່າລົດເຮົາຢູ່ໃສ. ອັນນີ້ກະມີຟີເຈີນີ້ເຂົ້າມາເສີມເນາະ ສຳລັບລັອດນີ້. ສ່ວນກະແຈກະໃຊ້ງານປົກກະຕິນີ້ແຫຼະເນາະ ສຽບໄປທີ່ເບົ້າກະແຈ ບິດຂວາເປີດເຄື່ອງເນາະ. ຖ້າຈະເປີດເບາະໃຫ້ບິດກັບຄືນເບື້ອງຊ້າຍເນາະທຸກຄົນ. ສົມມຸດເຮົາລັອກໄວ້ ບໍ່ຕ້ອງດັນເບົ້າກຸນແຈເນາະ ບິດກັບເບື້ອງຊ້າຍເລີຍ. ນີ້ກໍຈະເປັນການເປີດເບາະ ແຕ່ວ່າຖ້າຈະລັອກຄໍໃຫ້ບິດມາປະມານ 45 ອົງສາເນາະ ບໍ່ຕ້ອງຈ້ຳທຸກຄົນ ຄັນບິດຈ້ຳຈະລັອກຄໍບໍ່ໄດ້ ບິດປະມານນີ້ ແລ້ວກໍຍູ້ກະແຈເຂົ້າເນາະ ດັນເບົ້າກຸນແຈເຂົ້າ ແລ້ວກໍບິດຊ້າຍລັອກຄໍ ດັນເບົ້າກຸນແຈເຂົ້າ ບິດຂວາປົດລັອກຄໍ ນີ້ປະມານນີ້. ແລ້ວກະປຸ່ມການໃຊ້ງານຕ່າງໆ ກະຄ້າຍໆກັນເນາະ ລົດຈັກໄຟຟ້າເກືອບທຸກລຸ້ນແທບຈະຄ້າຍໆກັນເບິດເລີຍເນາະ ຄືໜຶ່ງເນາະ ສອງ ສາມ ກໍຈະເປັນປັບລະດັບຄວາມໄວ ໜຶ່ງຈະເປັນໂໝດປະຢັດພະລັງງານ ຖ້າສົມມຸດວ່າເຮົາຂີ່ເກຍໜຶ່ງ ເຮົາກໍຈະໄປໄດ້ໄກຂຶ້ນເນາະ ສອງເນາະ ກໍຈະຄວາມໄວເພີ່ມຂຶ້ນຕາມລຳດັບ ສາມ ຄວາມໄວສູງສຸດກໍຄືແມັກສະປີດ 60 ກິໂລແມັດຕໍ່ຊົ່ວໂມງ. ແຕ່ຖ້າເຮົາຂັບຂີ່ດ້ວຍຄວາມໄວຕະຫຼອດ ຫຼື ບັນທຸກໜັກ ໄລຍະທາງອາດຈະໄປບໍ່ໄດ້ຕາມທີ່ເພິ່ນກຳນົດເນາະ ກໍຄື 50 ຫາ 70 ເນາະ ອາດຈະຫຼຸດລົງປະມານນີ້ ຂຶ້ນກັບການໃຊ້ງານເຮົາເນາະ ຄັນບິດໄວກໍຈະຫຼຸດລົງໄວ. ອັນນີ້ກໍໄຟຫຼີ່ ໄຟຫຼັກເນາະ ປະມານນີ້. R ກໍຈະເປັນເກຍຖອຍເນາະ ຄືສາມາດຖອຍຫຼັງໄດ້ ລົດຈັກໄຟຟ້າປັດຈຸບັນຖອຍຫຼັງໄດ້ເນາະທຸກຄົນ. ກົດ R ຄ້າງເນາະ ແລ້ວກໍບິດຄັນເລັ່ງພ້ອມໆກັນ ຕົວລົດກໍຈະຄ່ອຍຖອຍຫຼັງໃຫ້ເຮົາ ນີ້ເຫັນບໍ່? ເພິ່ນຈະຄ່ອຍໆຖອຍຫຼັງໃຫ້ແບບນີ້ເລີຍເນາະ ເປັນການຜ່ອນແຮງເຮົາໄປໃນໂຕ. ບາງເທື່ອເຮົາຈອດທີ່ຊັນຊີ້ ເຮົາບໍ່ຢາກໃຊ້ແຮງ ເຮົາບຶກເນາະ ເຮົາກະກົດ R ຄ້າງເນາະ ກົດ R ແຊ່ໄວ້ ແລ້ວກະບິດຄັນເລັ່ງພ້ອມໆກັນເນາະ ລົດກະຈະຄ່ອຍໆຖອຍຫຼັງໃຫ້ເຮົາ. ສ່ວນປະກັບດ້ານຊ້າຍເນາະ ດ້ານຊ້າຍຈະເປັນໄຟຕາຕ່ຳຕາສູງ ໄຟຂໍທາງເນາະ ເປີດປິດຢູ່ບ່ອນນີ້ເລີຍ ໄຟສີຍານເນາະທຸກຄົນ. ອັນນີ້ແກ P ຈະເປັນປຸ່ມຈອດເນາະ ສົມມຸດວ່າຕອນນີ້ສະຖານະມັນເຣດີ້ເນາະ ຄືຈະສາມາດໃຊ້ງານໄດ້ແມ່ນບໍ່? ເວລາເຮົາຈະເຂົ້າເກຍ P ໄດ້ບໍ່ເນາະ? ໄດ້ ກົດປຸ່ມ P ບາດໜຶ່ງ. ຖ້າເຂົ້າເກຍ P ໄວ້ເນາະ ຈະເລັ່ງບໍ່ໄປທຸກຄົນ. ສະນັ້ນເວລາເຮົາຈະຂີ່ ເຮົາຕ້ອງອອກ P ກ່ອນ ກຳເບກກໍໄດ້ເນາະ ຫຼືວ່າຈະກົດປຸ່ມ P ກໍໄດ້. ສົມມຸດເຮົາກຳເບກ ລະຫວ່າງສະຖານະກໍຈະເປັນ 00 ເຣດີ້ ກໍຄືພ້ອມໃຊ້ງານ ບິດກໍຄືຈະໄປເລີຍເນາະ. P ຈະໃຊ້ເວລາແບບເຮົາຈອດເຮົາຫຍັງແບບນີ້ເນາະ ເພື່ອປ້ອງກັນບໍ່ໃຫ້ເຮົາເຜີໄປບິດຄັນເລັ່ງນັ້ນເອງ. ສ່ວນຄໍເພິ່ນກໍໃຫ້ມາແບບຕຸກກະຕາອາລູມີນຽມທຸກຄົນ ນີ້ ສວຍງາມເນາະ ແລ້ວກໍມີທີ່ຫ້ອຍສຳພາລະມາໃຫ້ ມີຊ່ອງສຳລັບໃສ່ໂທລະສັບໃຫ້ເນາະ ຫຼືວ່າຂວດນ້ຳໄດ້. M7 ເໝາະກັບໃຜເນາະ? ກະເໝາະກັບຄົນທີ່ໃຊ້ງານທົ່ວໄປເນາະ ໄປຕະຫຼາດບໍ ໄປວຽກເນາະ ຮັບສົ່ງລູກຫຼານໄປໂຮງຮຽນ ຫຼືວ່າທ່ຽວວຽກໃກ້ໆຫຍັງ ຊື້ໃຫ້ລູກຫຼານຂີ່ໄປໂຮງຮຽນແບບນີ້ເນາະໄດ້. ເພິ່ນຈະມີສອງຊ້ອຍໃຫ້ເລືອກ ສອງລາຄາໃຫ້ເລືອກເນາະ. ລາຄາເລີ່ມຕົ້ນເພິ່ນຈະຢູ່ທີ່ 12,500,000 ກີບ ຈະເປັນແບັດ 20 ແອມ. ຖ້າແບັດ 32 ແອມເນາະ ລາຄາຈະຢູ່ທີ່ 14,500,000 ກີບ. ລາຄາບໍ່ແພງເລີຍທຸກຄົນ 20,000 ເນາະ ຕີໄວ້ 20,000 ລາຄານະຢູ່ 20,000 ເທົ່ານັ້ນ. ໃນລາຄາ 20,000 ຖືວ່າບໍ່ແພງເນາະ ແລ້ວໄດ້ຟີເຈີການໃຊ້ງານແບບຄົບຄັນແບບນີ້ ຖືວ່າບໍ່ແພງເລີຍ. ສ່ວນຂະໜາດແບັດເຕີຣີ ລູກຄ້າກໍເລືອກໄດ້ຕາມຄວາມຕ້ອງການ. ຖ້າວ່າເຮົາໃຊ້ງານໄກເນາະ ກໍຈະແນະນຳເອົາເວີຊັນ 2 ຕົວແບັດ 32 ແອມເລີຍ ລາຄາ 14,500,000. ຖ້າວ່າຂີ່ໃນເມືອງໃກ້ໆ ຕໍ່ວັນ 15 ກິໂລ 20 ກິໂລຊີ້ນະ ລູກຄ້າສາມາດໃຊ້ຕົວ 20 ແອມ ກໍຖືວ່າພຽງພໍແລ້ວເນາະ. ສາກເຕັມຈະໄປໄດ້ 50 ຫາ 70 ກິໂລແມັດເນາະ ຂຶ້ນກັບຄວາມໄວໃນການຂັບຂີ່ເດີທຸກຄົນເດີ. 50 ຫາ 70 ຈະເປັນຄວາມໄວສະເລ່ຍຢູ່ທີ່ 35 ຫາ 40 ເນາະ. ຄັນເຮົາຂີ່ໄວເນາະ ໄລຍະທາງກໍຈະຫຼຸດລົງໄວເນາະ. ດຽວມາເບິ່ງສີກັນເນາະ. ສີທີ່ເພິ່ນໃຫ້ມາລັອດນີ້ເນາະ ກໍຈະມີສີຟ້ານີ້ແຫຼະ ສີບລູເນາະ ເປັນສີໃໝ່ທຸກຄົນເນາະ ເປັນສີນ້ຳເງິນເນາະ ສີຟ້າເນາະ ສີເທົາປູນເນາະ ດ້ານນີ້ ສີເທົາປູນກໍງາມທຸກຄົນ. ຕໍ່ໄປກໍຈະເປັນສີຂາວ ສີມ່ວງ ສີດຳ. ມີທັງໝົດຫ້າສີເນາະ ໃຫ້ໄດ້ເລືອກເນາະ ລູກຄ້າສາມາດເລືອກໄດ້ເນາະ ມັກແບບໃດເລືອກໄດ້ເລີຍ. ໂອເຄ ດຽວເຮົາຈະພາທຸກຄົນໄປລອງຂີ່ເນາະ ວ່າຟີລິ້ງການໃຊ້ງານ ຟີລິ້ງການຂັບຂີ່ເນາະ ເປັນແນວໃດ. ໄປ. ເປັນຈັ່ງໃດທຸກຄົນເນາະ ເຫັນເຮົາຂັບຂີ່ແລ້ວຢາກໄດ້ແລ້ວແມ່ນບໍ່? ຖ້າຢາກໄດ້ເນາະ ສາມາດເຂົ້າມາເບິ່ງເນາະ ທີ່ສູນເມກາມໍເຕີຂອງພວກເຮົາເນາະ ທັງສອງສາຂາ ເມກາສາຂາໂພນທັນ ແລະ ເມກາສາຂາດົງໂດກ. ລົດຈັກໄຟຟ້າເນາະ ໃຊ້ງານງ່າຍທຸກຄົນ ບໍ່ໄດ້ແຕກຕ່າງຫຍັງກັບລົດຈັກນ້ຳມັນເລີຍເນາະ ໃຊ້ງານສະດວກສະບາຍ ບໍ່ໄດ້ຫຍຸ້ງຍາກ ພຽງແຕ່ເຮົາທຳຄວາມເຂົ້າໃຈກັບລົດເນາະ ແລ້ວກະສຶກສາວິທີການເບິ່ງແຍງຮັກສາແບັດເຕີຣີເນາະ ພຽງເທົ່ານີ້ກະສາມາດໃຊ້ງານລົດຈັກໄຟຟ້າໄດ້ແບບສະບາຍໃຈແລ້ວເນາະ. ສ່ວນໃຜທີ່ວ່າຢາກເບິ່ງຣີວິວເນາະ ຂອງລຸ້ນໃດເນາະ ສາມາດພິມຄອມເມັນມາໄດ້ເນາະ ດຽວເຮົາຈະມາຣີວິວໃຫ້ເບິ່ງໃນຄລິບໜ້າ. ສຳລັບຄລິບນີ້ຕ້ອງຂໍໂຕລາໄປກ່ອນທຸກຄົນ ບາຍບາຍ.